ບາຍດີ ພາທຸກຄົນມາຣີວິວໂຮງແຮມທີມາກຣີສອດຢູ່ວັງວຽງ. ບ່ອນເຮົາເຫັນດ້ານໜ້າທີ່ມີຕັ້ງສີແດງໆ ເປັນບ່ອນກິນເຂົ້າ. ມື້ນີ້ເຫັນເຂົາເຈົ້າຂີ່ບອນລູນເດ້ ໂຕເຫັນເປັນໜ່ວຍຢູ່ທາງໜ້າແມ່ນບອນລູນເຂົາເຈົ້າຂີ່. ອັນນີ້ເປັນດ້ານໜ້າຂອງຣີສອດ ຂອງໂຮງແຮມທີມາກຣີສອດ. ມີສະລອຍນ້ຳໃຫ້ຫຼິ້ນແດ່. ໂຮງແຮມໂຕນີ້ຈະຢູ່ໃກ້ນ້ຳ ບໍ່ແນ່ໃຈວ່າເປັນນ້ຳຊອງຫຼືບໍ່. ເຫັນຂົວຢູ່ຝັ່ງນັ້ນແດ່. ມື້ນີ້ຝົນຕົກ ວິວກໍເລີຍຢາກມືດຢູ່. ໂຕນີ້ເປັນລະບຽງດ້ານໜ້າຂອງຫ້ອງນອນ ຈະເປັນແບບນີ້ເລີຍ. ດຽວຊິພາໄປເບິ່ງຫ້ອງນອນ. ອັນນີ້ເປັນຫ້ອງນອນ. ຫ້ອງນອນສະອາດງາມຢູ່. ໂຕນີ້ແມ່ນຫ້ອງໜຶ່ງປະມານ 70 ຫຼຽນຕໍ່ຄືນ. ດຽວຊິພາໄປເບິ່ງຫ້ອງນ້ຳ. ອັນນີ້ເປັນຫ້ອງນ້ຳຂອງຫ້ອງນອນ, ຫ້ອງນ້ຳຢູ່ໃນຫ້ອງນອນ ປະມານນີ້. ມີອ່າງອາບນ້ຳແດ່. ອັນນີ້ຈະເຫັນຫ້ອງນອນເລີຍ. ວິວງາມຢູ່ ວິວງາມໆ ຖ້າຝົນບໍ່ຕົກແຮ່ງຊິງາມ.